ສະບາຍດີ ສະບາຍດີຍາມເຊົ້າເນາະ. ຕອນນີ້ເຮົາກໍກັບມາແລ້ວ ຢູ່ທີ່ຝຣັ່ງເສດເນາະ ແປັກປີຍອງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ FC ທຸກທ່ານເດີ. ມື້ນີ້ອາກາດກໍເຢັນເນາະ ມາຮອດແລ້ວກໍອາກາດລົງເນາະ ສຽງດັງເນາະ ເຂົາເຈົ້າແຂ່ງລົດເບິ່ງນີ້. ພໍດີບັງເອີນຂີ່ກາຍມາແລ້ວເຫັນ ມີເພິ່ນເຮັດຕະຫຼາດນັດເນາະ ກໍເລີຍວ່າລົງມາຖ່າຍຄລິບໃຫ້ທ່ານຜູ້ຊົມໄດ້ເບິ່ງເນາະ ຕະຫຼາດເຄື່ອງມືສອງເນາະ. ຕອນນີ້ກໍເປັນເວລາ 10 ໂມງເຊົ້າເນາະ. ອາກາດ 16 ອົງສາ ມີລົມເຢັນ ໜາວນຳລົມນີ້ແຫຼະເນາະ. ຄວາມເຢັນນີ້ກໍບໍ່ປານໃດ ແຕ່ວ່າມັນມີລົມມາເພີ່ມນີ້. ເບິ່ງເພິ່ນຂາຍເປັນອ້ອມເດີ່ນກວ້າງເຕີບເນາະ ສ່ຳມັນ ສ່ຳໃດບຸ ກໍລອງຍ່າງເບິ່ງເນາະ ແຕ່ຊິບໍ່ກວ້າງເທົ່າບຸນທາດຫຼວງດອກເນາະ. ໂອ້ຍ ຄິດຮອດບຸນທາດຫຼວງເດ້ເນາະ ປີນີ້ກໍມາໄວ. ເຮົາບໍ່ໄດ້ເລາະຊ້ຳເນາະ ບຸນທາດຫຼວງກໍບໍ່ໄດ້ມີໂອກາດເລາະເນາະ ມັນເວລາເຮົາມັນຈໍ້ໂພດ. ຈະມີເຄື່ອງເດັກນ້ອຍ ເຄື່ອງສ່ວນຫຼາຍກໍເຂົາເຈົ້າແບບເປັນສະສົມອີ່ຫຍັງນີ້ເນາະ ຕົວຕໍ່ ຕົວນັ້ນຕົວນີ້. ລູກນ້ອຍເຮົາ ປ້າພາຍ່າງ ເປັນຖ້ວຍບ່ວງຊອງຊາມຂອງເກົ່າພຸ້ນເນາະ. ກະເຮົາມາເລາະແບບນີ້ ກະບາງເທື່ອເຮົາກະຊື້ເນາະ ຕົວໃດທີ່ວ່າເປັນຕາໜ້າໃຊ້ໜ້າສົນໃຈຫັ້ນນະ ທີ່ວ່າເຮົາບໍ່ໄດ້ຢາກຊື້ແພງຫຼາຍ ແລ້ວກະເອົາພໍໄດ້ໃຊ້ຊື່ໆ ກະຊື້ຕໍ່ນຳເພິ່ນເນາະ. ຄົກນ້ອຍ ຊື້ໄວ້ຫຼາຍໃຊ້ບໍ່ເບິດ ແລ້ວກະຂາຍອອກ. ນີ້ເດ້ເປັນຈານແບບນີ້ກະ ແຕ່ວ່າມັນບໍ່ເປັນຊຸດປານໃດກະ ເຮົາກະບໍ່ໄດ້ເອົາເນາະ. ນີ້ເປັນໝໍ້ນ້ອຍໆ ອາປອງ ສຳລັບຫຍັງນີ້? ອໍ ຂ້ອຍຢາກໄດ້ເຮືອອັນນີ້ ເທົ່າໃດນີ້ນະ? ອາປອງ ເຮືອນີ້ນະ ເທົ່າໃດນີ້? ເຮືອນີ້ນະ ເຮືອນີ້ນະ ເຮືອເອກຊື້ ອັນແລກຢາກໄດ້ ເທົ່າໃດ? ຖາມເພິ່ນເບິ່ງ. ບໍ່ ມາ ຂອງຈາກອາຟຣິກາ ເຂົາເຈົ້າວ່າເຄື່ອງມາຈາກອາຟຣິກາ ເຂົາເຈົ້າໃສ່ມົນ. ຜົວຂ້ອຍວ່າເຄື່ອງມາແຕ່ອາຟຣິກາ ເຂົາເຈົ້າໃສ່ມົນວ່າຊັ້ນ ບໍ່ໃຫ້ຊື້. ແມ່ນແທ້ເດ້ ສ່ວນຫຼາຍອາດຈະ ນີ້ມີລົດຖີບເກົ່າ ເດ້ ເຄື່ອງລົດຖີບອອກກຳລັງກາຍ ເອົາແມ ລົດຖີບເປີໂຊສະໄໝແຕ່ກີ້. ອໍ ເຄື່ອງເກົ່າແຮງອີ່ຫຼີສະ ໃຜມັກສະສົມເຄື່ອງວິນເທຈເນາະ ມາຊື້ເດີເນາະ. ອັນນີ້ຄຸ້ມຫຍັງ ເຂົາຮ້ອງຄຸ້ມຫຍັງນີ້? ຄຸ້ມຣິເວີຊັນ. ຍັງຢູ່ຄຸ້ມຣິເວີຊັນເນາະ ແຖວນີ້ ຕະຫຼາດກາຟູ ຕະຫຼາດ ບໍ່ຈະລິນ ປາກກິ່ງ ແຖວກາຟູເນາະ. ອັນບ່ອນໃກ້ໆນີ້ແມ່ນອັນສະໜາມແຂ່ງລົດເນາະ. ເກົ່າ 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 ອ້ອມມາຝັ່ງນີ້. ເອ ໂຕໝານີ້ເອົາບໍ່? 666 ໜ້ອຍເລີຍ 666 666 ເຄື່ອງເກົ່າ ເກົ່າແຮງອີ່ຫຼີເນາະ. ກໍຈະມາຊື້ ແລ້ວຈະມາເຊັດໃໝ່ ເຮົາກໍບໍ່ຈັກຊິຊື້ຫຍັງ ກໍມີແຕ່ເລາະຖ່າຍເບິ່ງເນາະ ເພາະວ່າເຮືອນເຮົາມັນນ້ອຍ ຊື້ຫຍັງກໍຕ້ອງແບບຄິດຫຼາຍໆຫັ້ນແຫຼະ ໄປວ່າຊັ້ນຊະ ມັນນັ້ນ ໃສ່ໄປໃສ່ໄປແລ້ວກໍຫົກ ເຕັມເຮືອນຊື່ໆເນາະ. ຈັກໜ່ອຍ. ເລື່ອງນີ້ກໍຈະເປັນປຶ້ມເນາະ ແຕ່ວ່າເປັນປຶ້ມຜູ້ໃຫຍ່ ລູກເຮົາຍັງນ້ອຍຢູ່. ຫຼາຍຢູ່ດອກເນາະ ປຶ້ມມືສອງເພິ່ນນີ້ນະ ຊື້ຍາມໃດກໍໄດ້. ສະອອນວ່າປຶ້ມຫັ້ນນະ ຫຼາຍກະດະກະດໍ ມີຂາຍທຸກຍາມ. ບາງເທື່ອເຂົາເຈົ້າມີເຄື່ອງເດັກນ້ອຍມືສອງ ແມ່ນຫຍັງກະ ຂອງຫຼິ້ນແມ່ນຫຍັງກະເຕັມເນາະ. ຂາຍອັນເກົ່າຊື້ອັນໃໝ່ ຈັກໜ່ອຍກະຊິຮອດເທດສະການບຸນແຫຼະ. ເດືອນໜ້ານີ້ເນາະ ໂອ້ຍ ຊິເບິດປີແລ້ວ. ເດືອນໜຶ່ງກໍເບິດປີແລ້ວ. ສຳລັບເຮົານີ້ ເຮົາມັກມາເລາະຕະຫຼາດແບບນີ້ເນາະ ມັນມ່ວນ ຕະຫຼາດຍາມເຊົ້ານີ້ນະ ແບບບໍ່ແມ່ນຕະຫຼາດຍາມເຊົ້າດອກ ເປັນຕະຫຼາດນັດແບບນີ້ນະເນາະ. ມັນມີເຄື່ອງຫຼາຍໆ ແຕກຕ່າງກັນຫັ້ນນະ. ອັນນີ້ເປັນເສື້ອຜ້າ ຖ້າໃຜມັກແບບນີ້ກໍຄອມເມັນມາແດ່ເດີເນາະ ມັນກໍມີຫຼາຍບ່ອນຢູ່ ມີມາເປັນຊ່ວງ ຄັນຖືກວັນໃດມີແບບນີ້ກໍ ເຮົາກໍຊິໄປເລາະຖ່າຍໃຫ້ເບິ່ງ. ຮ້ານຂາຍເຄື່ອງມືສອງ ເຄື່ອງເກົ່າແບບນີ້ນະ. ນີ້ເປັນເຄື່ອງເກົ່າເດັກນ້ອຍເນາະ 2 ປີ. ໂອ້ ຊິງອະປອ ຊິງລຸ້ນເກົ່າ. ແຕ່ເຮືອນເຂົາເຈົ້າ ເຂົາເຈົ້າມາຂາຍ ເພິ່ນຊິ ເພິ່ນເຄື່ອງ ເຄື່ອງເຮືອນຫັ້ນແຫຼະ ມັນນັ້ນ ເອີ ເຄື່ອງເກົ່າ ເຄື່ອງເຮືອນເຄື່ອງເກົ່າ ເດ ເດ ຊິງນີ້ເດ ຍັງດີບໍ່? ເອົາເບິ່ງດູ ຖາມເບິ່ງດູ ບໍ່ ບໍ່ ຍັງໃຊ້ດີບໍ່? ໂດຍ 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 ກໍໝົດເທົ່ານີ້ເນາະ ເຮົາກໍຍ່າງເລາະອ້ອມໃຫ້ທ່ານຜູ້ຊົມໄດ້ເບິ່ງ ແລ້ວກໍຊິໄດ້ກັບກ່ອນເນາະ ເພາະວ່າມັນໜາວລະ. ໂອ້ຍ ໜາວແລ້ວ. ຂອບໃຈທ່ານຜູ້ຊົມທີ່ເຂົ້າມາເບິ່ງມາຊົມເຮົາເນາະ ຄລິບຂອງເຮົາຈົນຈົບມື້ນີ້. ຝາກຕິດຕາມ ກົດໄລກົດແຊໃຫ້ພວກເຮົາແດ່ເດີ ຝາກ Subscribe ແດ່ເນາະ. ເພາະວ່າຕອນນີ້ເຮົາກໍຍັງເລີ່ມຕົ້ນໃໝ່ເນາະ ເຮັດຄລິບກໍອັນໃດມັກ ອັນໃດບໍ່ຖືກໃຈກໍແນະນຳກັນເຂົ້າມາແດ່ເດີ ບໍ່ຈົບບໍ່ງາມກະ ໜາວ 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 ຊິກັບບ້ານກ່ອນ. ມື້ນີ້ຄົນກໍມາຫຼາຍໆເນາະ ເບິ່ງລົດນະ ລຽນເຕັມ ເຂົາເຈົ້າມາຂາຍແຕ່ເຊົ້າເນາະ. ເຮົາກະອອກມາເລາະແຕ່ເຊົ້າຄືກັນເນາະ ຊື້ເຄື່ອງແລ້ວ ແລ້ວກະເມືອພັກຜ່ອນ ເພາະວ່າຍັງເມື່ອຍ ເມື່ອຍກັບອັນການປັບເວລາເນາະ ປັບເວລານອນ ຮູ້ສຶກວ່າຂາກັບມານີ້ເມື່ອຍຫຼາຍເນາະ ເພາະວ່າເຮົາໄດ້ລໍຖ້າເຫິງເພື່ອຊິຂຶ້ນຍົນເນາະ ນັ້ນແຫຼະ. ໂອເຄ ເຮົາກໍຊິອຳລາພາຈາກເນາະ ປິດຄລິບເທື່ອໜຶ່ງແລ້ວ ແລ້ວກໍຍັງເວົ້າຕໍ່ຫຼາຍຄວາມຢູ່. ຂອບໃຈອີກຄັ້ງເດີເນາະ. ເປັນຈັ່ງໃດກໍຝາກຕິດຕາມເປັນກຳລັງໃຈໃຫ້ເຮົາແດ່ເນາະ ຊ່ອງນູນູ ສາວລາວຝຣັ່ງເສດໃຕ້ເນາະ.